ກ່າວສະບາຍດີທ່ານຜູ້ຊົມທຸກໆທ່ານທີ່ເຂົ້າມາເບິ່ງຄລິບນີ້ເນາະ. ຄລິບນີ້ກໍຈະສອນກ່ຽວກັບການເກົາຄອດເພງຈີກ້ວຍເນາະ ເພາະວ່າໄດ້ເຫັນຄອມເມັນຂອງຄົນໜຶ່ງເນາະ ຄອມເມັນໜຶ່ງເຂົ້າມາວ່າ ເພງນີ້ມັນເກົາຈັ່ງໃດ ມັນຫຼິ້ນຈັ່ງໃດເນາະ. ດຽວຊິຫຼິ້ນຊ້າໆໃຫ້ເບິ່ງເນາະ. ອັນແລກເຮົາກໍຄອດ DM ເນາະ DM ແລ້ວກໍຫຼິ້ນແຕ່ເບສສາຍ 5 ຂູດລົງຄ່ອຍໆເນາະ ສາຍ 5 ແລ້ວກໍມາ 3 1 2 ແລ້ວກໍປ່ຽນຄືເກົ່າເນາະ 3 1 2 ແລ້ວກໍເຮັດຄືເກົ່າເລີຍເນາະ. ດຽວຊິລອງຫຼິ້ນແບບຫຼິ້ນປົກກະຕິໃຫ້ເບິ່ງເນາະ. ການຫຼິ້ນກໍແບບນີ້ເນາະ ເພາະວ່າຫຼິ້ນແບບເປັນແບບສະໄຕຂອງຕົວເອງເນາະ ແບບບໍ່ໄດ້ຄອບເວີໃຜເນາະ. ສຳລັບຕົ້ນສະບັບກັບອັນນີ້ກໍບໍ່ຮູ້ປານໃດເນາະ ເພາະວ່າບໍ່ຄ່ອຍເກັ່ງປານໃດນະ ແຕ່ວ່າອັນນີ້ກໍເປັນແບບຫຼິ້ນດ້ວຍຕົນເອງນະ ຫຼິ້ນແບບວິທີຂອງຕົນເອງເນາະ ເພາະວ່າຄິດວ່າເຮົາຫຼິ້ນແບບສະໄຕເຮົາດີກວ່າ ບໍ່ຕ້ອງໄປອອກແບບຂອງໃຜເນາະ ບໍ່ຕ້ອງເປັນຂອງໃຜເລີຍ ເຮົາມາຫຼິ້ນແບບເຮົາດີກວ່າ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ ຂໍຂອບໃຈ.